ເອົາ ສະບາຍດີອາເບີຍ. ສະບາຍດີ. ໂດຍ ກະກາບພະເພິ່ນເດີ ກ່ອນຊິໄດ້ກັບບ້ານເນາະ. ເນາະ ກາບພະຄູບາເພິ່ນ ໃຫ້ເພິ່ນຄຸ້ມຄອງເນາະ ໃຫ້ພະຄູບາເພິ່ນສັ່ງສອນນຳແດ່ໜ້ອຍໜຶ່ງ. ນົບມື ນົບມືເອົາ. ອັນນັ້ນກໍຖືວ່າ ມື້ນີ້ກໍຖືວ່າມີທາງຊ່ອງຢູທູບເບີເນາະ. ໂດຍ. ໄດ້ນຳພາມາສ້າງນ້ຳທຳບຸນ ອຸທິດເປັນບຸນສ່ວນກຸສົນໄປຫາພໍ່ແມ່ ຖືວ່າເຮົາກໍໄດ້ທຳບຸນມື້ນີ້. ໂດຍ ໂດຍ ໂດຍ. ມີຄວາມກະຕັນຍູ. ໂດຍ ໂດຍ. ຮູ້ຄຸນ. ໂດຍ ໂດຍ. ຄືພໍ່ຄືແມ່ ບິດາມານດາ ສະນັ້ນແລ້ວເຮົາຕ້ອງຕອບບຸນແທນຄຸນ ມີຄວາມຊື່ສັດແຫຼະ ມີຄວາມຊື່ສັດ. ໂດຍ ເອົາແດ່. ເວົ້າດັງໆ. ບໍ່ໃຫ້ນັ້ນເດ້ ບໍ່ໃຫ້ຂີ້ລັກ ໂດຍ ມັກໂພກ ບໍ່ເຮັດອັນນັ້ນແນວບໍ່ດີ. ໂດຍ ຖືວ່າເຮົາປະຕິບັດໃນສິນວ່າຊັ້ນຊະ. ໂດຍ ໂດຍ. ເອົາເນາະທຸກຄົນ ບ່າວຫຼ້າກະຈະໄດ້ພານ້ອງອາເບີຍກັບໄປບ້ານເພິ່ນເນາະພີ່ນ້ອງ ຫຼັງຈາກມາທຳບຸນທຳທານເສັດແລ້ວເນາະ ກະຊິໃຫ້ເພິ່ນມາກາບອັນພະອາຈານເນາະ ຫຼືວ່າພະຄູບາໃນວັດບ້ານນີ້ແຫຼະພີ່ນ້ອງເອີຍ ບ້ານບ່າວຫຼ້ານີ້ແຫຼະເນາະ ກະຈະໃຫ້ເພິ່ນກາບ ແລະໃຫ້ເພິ່ນສັ່ງສອນໜ້ອຍໜຶ່ງເນາະ. ເອົາ ພີ່ນ້ອງເອີຍ ເອົາ ນີ້ ເອົາ ສະບາຍດີອາເບີຍ. ສະບາຍດີ. ໂດຍ ກະກາບພະເພິ່ນເດີ ກ່ອນຊິໄດ້ກັບບ້ານເນາະ. ເນາະ ກາບພະຄູບາເພິ່ນ ໃຫ້ເພິ່ນຄຸ້ມຄອງເນາະ ໃຫ້ພະຄູບາເພິ່ນສັ່ງສອນນຳແດ່ໜ້ອຍໜຶ່ງ. ນົບມື ນົບມືເອົາ. ອັນນັ້ນກໍຖືວ່າ ມື້ນີ້ກໍຖືວ່າມີທາງຊ່ອງຢູທູບເບີເນາະ. ໂດຍ. ໄດ້ນຳພາມາສ້າງນ້ຳທຳບຸນ ອຸທິດເປັນບຸນສ່ວນກຸສົນໄປຫາພໍ່ແມ່ ຖືວ່າເຮົາກໍໄດ້ທຳບຸນມື້ນີ້. ໂດຍ ໂດຍ ໂດຍ. ມີຄວາມກະຕັນຍູ. ໂດຍ ໂດຍ. ຮູ້ຄຸນ. ໂດຍ ໂດຍ. ຄືພໍ່ຄືແມ່ ບິດາມານດາ ສະນັ້ນແລ້ວເຮົາຕ້ອງຕອບບຸນແທນຄຸນ ມີຄວາມຊື່ສັດແຫຼະ ມີຄວາມຊື່ສັດ. ໂດຍ ເອົາແດ່. ເວົ້າດັງ ໆ. ບໍ່ໃຫ້ນັ້ນເດ້ ບໍ່ໃຫ້ຂີ້ລັກ ໂດຍ ມັກໂພກ ບໍ່ເຮັດອັນນັ້ນແນວບໍ່ດີ. ໂດຍ ຖືວ່າເຮົາປະຕິບັດໃນສິນວ່າຊັ້ນຊະ. ໂດຍ ໂດຍ. ຟັງເອົາເດີ ເອົາໄວ້ເດີ. ທາງໃກ້ທາງໄກມັນກໍເຫັນນັ້ນແຫຼະ ເຮົາເຮັດເຮົາສ້າງເດ້. ໂດຍ. ຄຸນງາມຄວາມດີແຫຼະ ຊິປົກປັກຄຸ້ມຄອງ. ຄັນວ່າເຮັດຊົ່ວ ເຮັດແນວບໍ່ດີກໍ ຫ້ວຍ ຕິດຄຸກຕິດຕະລາງ. ສະນັ້ນແລ້ວກໍຖືວ່າເປັນບຸນຂອງເຈົ້າ ທີ່ວ່າຢູທູບເບີເພິ່ນໄປເຫັນຄວາມທຸກຍາກລຳບາກ ທີ່ວ່າຂາດເຂີນ ຂາດເຂີນແຫຼະ ບໍ່ມີທີ່ຢູ່ທີ່ອາໄສ ຂາດທັງພໍ່ ຂາດທັງແມ່ ບິດາມານດາ ຖືວ່າມາມື້ນີ້ກໍໄດ້ພໍ້ ໄດ້ພົບຍາສັ່ງສອນ. ໂດຍ ໂດຍ ໂດຍ. ໃຫ້ຮູ້ຈັກສິນຄຸນທຳ ຄຸນພໍ່ຄຸນແມ່. ສະນັ້ນແລ້ວບໍ່ໃຫ້ລືມບຸນຄຸນ ບໍ່ໄດ້ຜູ້ອັນນັ້ນມັນກໍໄດ້. ໂດຍ ຖ້າວ່າເຮົາໄດ້ດີເມື່ອໜ້າເມື່ອໃນກໍໄດ້ ຕອບບຸນແທນຄຸນເພິ່ນ. ເຮົາສັກ ເພິ່ນໄດ້ຊັກໄດ້ຈູງເຮົາເດ້ ໃຫ້ວິດຄວາມທຸກຍາກລຳບາກ. ໂດຍ. ໃຫ້ປ່ຽນເບິດ ຖ້າມີພຶດຕິກຳແບບໃດເນາະ ເຮົາຊິໂຕເປັນຜູ້ໃຫຍ່ແລ້ວ. ເອົ້າ ຖືວ່າໃຫ້ມີສຳມາຄາລະວະຫັ້ນແຫຼະ ຮູ້ຈັກຜູ້ຫຼັກຜູ້ໃຫຍ່ ຮູ້ຈັກຕ່ຳ ຮູ້ຈັກສູງ ປະຕິບັດສັງຄົມ. ໂດຍ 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 ໂດຍ. ມີສັດທາ. ໂດຍ ໂດຍ. ຄົນອື່ນເຫັນກໍໄດ້. ໂດຍ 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 ໂດຍ. ເຮົາໄດ້ອັນນັ້ນເດ້ ຊ່ອຍເຫຼືອສັງຄົມວ່າຊັ້ນ. ໂດຍ ໂດຍ. ບໍ່ມີພໍ່ມີແມ່ ກໍໄທບ້ານທ່ານຍ່າເພິ່ນກໍເບິ່ງ. ໂດຍ ໂດຍ. ຖ້າວ່າເຮົາເຮັດດີທຳດີ. ໂດຍ ແມ່ນແຫຼະ. ສະນັ້ນແລ້ວບໍ່ ພະອາຈານ ເຮັດຢູ່ ຄຸນງາມຄວາມດີນີ້. ໂດຍ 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 ໃຫ້ຊ່ອຍເຫຼືອຊາວບ້ານເນາະ. ໃຫ້ຊ່ອຍເຫຼືອແຫຼະ. ໂດຍ. ຖືວ່າເຮົາໄດ້ພັກພິງ ຖືວ່າໄທບ້ານເຮົາກໍຕອບບຸນແທນຄຸນເພິ່ນ. ໂດຍ ໂດຍ ໂດຍ. ບໍ່ແມ່ນວ່າຊິຢູ່ລ້າ ບໍ່ເປັນອັນນັ້ນ. ໂດຍ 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 ໂດຍ. ກໍຊິມີແຕ່ເທົ່ານີ້ແຫຼະວ່າ. ເອົ້າ ໂດຍ ໂດຍ ໂດຍ. ໃຫ້ຮູ້ຈັກສຳມາຄາລະວະ ຮູ້ຈັກບຸນຈັກຄຸນ. ໂອ້ ໂດຍ ໂດຍ ເດີ. ສາທຸ. ຟັງຄວາມຄູບາອາຈານເພິ່ນເດີ. ພະອາຈານນະ. ໂອ້ ນີ້ເນາະພີ່ນ້ອງເນາະ ຄູບາ ຄູບາຊື່ແນວໃດເນາະ ພະອາຈານ? ອໍ ຊື່ພະອາຈານແຂກ ທຳມະວົງ. ໂອ້ ພະອາຈານແຂກຢູ່ບ້ານຫົວເມືອງ ບ້ານບ່າວຫຼ້າເອງເນາະພີ່ນ້ອງເນາະ. ແມ່ນໆໆ. ໂດຍ ກະມາຈຳພັນສານີ້ຈັກພັນສາແລ້ວຍ່າ? ສາມບໍ່? ສາມສີ່ພັນສາເນາະ. ເອີ ສາມພັນສາ. ໂອ້ ນີ້ນະພີ່ນ້ອງເອີຍ ວັດວາກະຍັງກຳລັງສ້າງຢູ່ເນາະ. ກຳລັງສ້າງ. ໂອ້ ກຳລັງສ້າງ. ປີນີ້ຖືວ່າເຮັດບຸນຍົກຍອດເສົາຟ້າ. ເຮັດບຸນຍົກເສົາຟ້າເນາະ ຍອດຜ້າປ່າ. ແມ່ນ ບຸນປະຈຳປີພ້ອມ. ໂດຍ ໂອ້ ສົມທົບອັນເຮັດ ແມ່ນ ອັນນີ້ເນາະ ເຮັດວັດນີ້ ທຶນກໍ່ສ້າງນີ້ແຫຼະ. ໂອ້ ຍັງບໍ່ທັນສຳເລັດ. ຍັງບໍ່ທັນສຳເລັດ. ແມ່ນ ເພາະວ່າປີໜ້ານີ້ຖືວ່າໃຫ້ມັນສຳເລັດ. ໂອ້ ຂາດເຫຼືອແນວໃດນະເນາະ ອາຈານ? ຊິໄດ້ໃຫ້ສະເຫຼີມສະຫຼອງວ່າປີໜ້າ. ໂດຍ ໂດຍ. ຂາດເຂີນແລ້ວ ຄັນຈະເວົ້າກໍໄດ້ເປັນກະໂລ ທາງຂຶ້ນສິມນີ້ກໍຢາກໄດ້ ຕົວນີ້ກໍໄດ້. ຢາກໄດ້ແບບໃດ? ເອົາ ພາຂ້ານ້ອຍໄປເບິ່ງໄດ້ບໍ່? ແມ່ນ. ໂດຍ ໄປ ພາໄປຍ່າງເບິ່ງເນາະ ໄປເບິ່ງ ລຸກ. ໂອ້ຍ ພີ່ນ້ອງເອີຍ ວັດວາກໍໄດ້ ບໍ່ລະ ບໍ່ເຫັນ ຫາກໍເຫັນມາເປີດ. ອັນນີ້ເປັນວັດເກົ່າເຮົາເນາະ. ແມ່ນ ສິມເກົ່າເຮົາແລ້ວ ບູລະນະໃໝ່ເນາະ ຍາຄູເນາະ. ບູລະນະໃໝ່ ແມ່ນ. ໂດຍ ຍ່າ ໂດຍ ໂອ້ ບູລະນະໃໝ່ ພີ່ນ້ອງເອີຍ. ຊິໄດ້ເສີມສ້າງໃໝ່. ໂອ້ ບູລະນະສ້ອມແຊມ. ໂດຍ. ໂດຍ ຕົວນີ້ກໍຊິໄດ້ເຮັດໜ້າ ຕົວນີ້ມີສັດທາແລ້ວ ຕົວນີ້. ອໍ ມີສັດທາແລ້ວເນາະ. ອໍ ທາງເມືອງນອກເນາະ. ແມ່ນໆ ທາງນີ້ກໍຍັງຊິໄດ້ຊື້ກະໂລ. ອໍ ຊິໄດ້ກະໂລເຮັດໃໝ່ບໍ່? ແມ່ນ. ຕົວນີ້ມັນຂອງເດີມແຕ່ກ່ອນແຕ່ກີ້ພຸ້ນເນາະ. ຂອງເດີມແຕ່ກີ້. ກໍລະເຮົາມາບູລະນະໃໝ່ຂຶ້ນເນາະ. ແມ່ນໆ ບູລະນະໃໝ່ ຊິໄດ້ກໍ່ໃໝ່. ໂດຍ ຂໍອະນຸຍາດບາດຄຳເດີ ຂໍຂຶ້ນໄປເນາະ. ເອົາ ໂດຍ ໂອ້ ກະໂລນີ້ເກົ່າເບິດເນາະ. ແມ່ນໆ ດຽວ ມາຖອດຮອງເທົ້າກ່ອນ. ໂອ້ຍ ພີ່ນ້ອງເອີຍ ອ່ະ ພີ່ນ້ອງເອີຍ ຊິໄດ້ເລາະເບິ່ງວັດອີກຈັກໜ້ອຍ ຊິໄດ້ກັບແລ້ວເນາະ. ໂອ້ ມານະມັດສະການພະໃຫຍ່. ໂອ້ ທາສີທາງໃນ. ແມ່ນໆ. ໂດຍ. ພະປະທານນີ້ໄດ້ທາສີໃໝ່. ໂດຍ ພະປະທານເນາະ. ແມ່ນໆ ພະປະທານອົງໃຫຍ່. ໂອ້ ພີ່ນ້ອງເອີຍ ພະປະທານອົງໃຫຍ່. ແມ່ນ. ກໍຊິໄດ້ທາສີໃໝ່ເນາະ. ແມ່ນ. ອັນນີ້ກໍວັດອັນບ້ານຫົວເມືອງ. ຄືບານປະຕູນີ້ກໍຊິໄດ້ອັນນັ້ນ ໃຫ້ຊ່າງເຮັດໃໝ່ເລີຍ. ໂອ້ ເປັນແນວໃດ? ຂາດສັດທາ ອັດບໍ່ໄດ້. ຂາດສັດທາ ອັດບໍ່ໄດ້. ແມ່ນໆ. ໂອ້ ອັດບໍ່ໄດ້ເລີຍເນາະ. ແມ່ນ ອັດບໍ່ໄດ້ ຕ້ອງໄດ້ສ້ອມແຊມໃໝ່. ໂອ້ ພີ່ນ້ອງ ອັດບໍ່ໄດ້ອີ່ຫຼີ ຍາກເນາະ. ໂອ້ ສ້ອມແປງເອົາເນາະ. ແມ່ນ ຕ້ອງສ້ອມແປງ ແຕ່ວ່າໄມ້ນີ້ກໍຍັງໄດ້ຢູ່ ທາສີເອົາເນາະ. ຍັງໄດ້. ອໍ ມີແຕ່ທາສີແລ້ວສ້ອມແປງໃຫ້ດີຂຶ້ນເນາະ. ແມ່ນ. ໂດຍ ໂອ້ ບານນີ້ບໍ່ມີບານນີ້. ເອົາອອກແລ້ວບານນີ້. ໂອ້ ແປງໃໝ່. ແປງໃໝ່. ໂດຍ ສ່ວນຫຼາຍກໍສີເນາະ. ແມ່ນໆ ສີນະ. ຂາດສີທາ ພີ່ນ້ອງເອີຍ. ແມ່ນ. ໂອ້ ນີ້ ອັນນີ້ກໍຕ້ອງແປງດີໆເນາະ. ແມ່ນໆ. ໂອ້ ພີ່ນ້ອງເອີຍ ນີ້ ບວກໃໝ່ ທາສີ ໃໝ່. ໂດຍ. ໂອ້ໂຫ ເບິດສອງສາມຄົນເດ້ປູນ. ອັນນີ້ເຮົາໄດ້ໂບກໃໝ່ແລ້ວບໍ່ນີ້? ແມ່ນໆ. ໂອ້ ໂດຍ. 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 ໂບກໃໝ່ເບິດ. ໂດຍ. ໃຊ້ຈ່າຍວ່າຊັ້ນຊະ. ໂດຍ ກໍຍັງຂາດງົບປະມານເນາະ. ຂາດງົບປະມານນະ. ໂອ້ ພີ່ນ້ອງເອີຍ ແມ່ນ ກໍຍັງຂາດງົບປະມານຢູ່ ກໍເປັນຕົ້ນກໍແມ່ນສີເນາະ ທາເນາະ. ແມ່ນ. ແລ້ວກໍສີ ປັບປຸງອັນບານປະຕູໃໝ່ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ເອົ້າ ທາງໃນຊິຕິດກະໂຫຼຄືກັນ ທາງຂ້າງ. ຕິດກະໂຫຼແອວເນາະ. ແມ່ນໆ. ຕິດກະໂຫຼແອວກໍບໍ່ຫຼາຍປານໃດເນາະ. ແມ່ນໆ. ໂດຍ ເອົ້າ ມີສັດທາກໍ ໂອ້ ໂດຍ ໃຜຢາກເຮັດສັດທາກໍໄດ້ເດີ ພີ່ນ້ອງເອີຍ. ສັດທາສ້າງວັດສ້າງວາ ພີ່ນ້ອງເອີຍ. ສິມເກົ່າ. ສິມເກົ່າ ແຕ່ວ່າເພິ່ນມາບູລະນະໃໝ່ອີກທີໜຶ່ງ ພີ່ນ້ອງເອີຍ. ແມ່ນ. ເອົ້າ ໃຜ ຜູ້ທີ່ຢາກສັດທາສ້າງວັດກະຊ່ວຍກັນໄດ້ ພີ່ນ້ອງເອີຍເນາະ. ນີ້ ເພິ່ນຊິເຮັດອັນ ແຕ່ວ່າບານປະຕູຕົວນີ້ຍັງເນາະ. ຍັງຢູ່. ເອີ ກໍຕ້ອງໃສ່ໃໝ່ຄືເກົ່າເນາະ. ແມ່ນໆ ຊິໄດ້ຈ້າງຊ່າງມາເຮັດ. ຈ້າງຊ່າງມາເຮັດໃໝ່ເນາະ. ແມ່ນໆ. ໂດຍ ແລ້ວກໍທາສີໃຫ້ຈົບໃຫ້ງາມແລ້ວ. ແມ່ນໆ. ພະປະທານນີ້ກໍບໍ່ທັນໄດ້ທາສີເນາະ. ຍັງບໍ່ທັນໄດ້ທາສີ. ເອົ້າ ພີ່ນ້ອງເອີຍ ທາສີ ໃຜຢາກເຮັດບຸນເຮັດທານໃນສ່ວນຂອງອັນສີ ພີ່ນ້ອງເອີຍ ແມ່ນ ກໍຍິນດີ ພີ່ນ້ອງເອີຍ ເປັນສະພານບຸນໃຫ້ເດີ ພີ່ນ້ອງເອີຍ ທາງວັດບ້ານບ່າວຫຼ້າເອງ ພີ່ນ້ອງເອີຍ ກໍຂາດເຫຼືອຫຼາຍຢ່າງຢູ່ ພີ່ນ້ອງເອີຍ ເປັນພໍໄດ້ເອົາບຸນເອົາທານນຳກັນ ພີ່ນ້ອງເອີຍ ໃຜຢາກເຮັດຢາກສ້າງ ກໍບໍ່ວ່າກັນ ພີ່ນ້ອງເອີຍ. ນີ້ເນາະ ທາງຄູບາເພິ່ນກະສ້າງ ໂດຍ ອັນນີ້ກະທາງສິລະວັດເນາະ ໃນບ້ານນີ້ເນາະ ພີ່ນ້ອງເອີຍ. ເອົ້າ ກະບໍ່ມີຫຍັງຫຼາຍເນາະ ພີ່ນ້ອງເອີຍ ຄລິບນີ້ກະຊິໄດ້ພາອາເບີຍກັບບ້ານກ່ອນເດີຍ່າເດີ ຈະໄດ້ກັບລາຍ່າເດີ. ເອົ້າ ເດີຍ່າເດີ ຈະໄດ້ໄປສົ່ງອາເບີຍກ່ອນເນາະ. ເອົ້າ ຂອບອົກຂອບໃຈທາງອັນຍ່າ ໃຫ້ຢູ່ດີມີແຮງຄືກັນເດີຍ່າເດີ. ເອົ້າ ໂດຍ ຈະໄດ້ເດີນທາງກ່ອນ ໄປສົ່ງເພິ່ນ ຜູ້ລົບກັບພາໜ້າຄຳພອຍແຫຼະ ພີ່ນ້ອງເອີຍ ຈະໄດ້ໄປສົ່ງອາເບີຍແຫຼະ. ເອົ້າ ກາບລາເດີ ພະອາຈານເອີຍ. ໂດຍ ເປັນຈັ່ງໃດກະຢ່າເນາະ ພີ່ນ້ອງເນາະ ຄັນຜູ້ໃດຢາກເຮັດບຸນເຮັດທານກະຍິນດີ ພີ່ນ້ອງເອີຍ ບ່າວຫຼ້າຍິນດີເປັນສະພານບຸນໃຫ້ຄືເກົ່າເນາະ ພີ່ນ້ອງເນາະ. ເຮົາກໍຈະໄດ້ເດີນທາງໄປສົ່ງອັນທາງອາເບີຍກ່ອນ ພີ່ນ້ອງເອີຍ. ໂດຍ ສີກັບກະໂຫຼເນາະ. ໂດຍ ສີທານນີ້ບໍ່ມີເລີຍເນາະ ພີ່ນ້ອງເນາະ ຍັງບໍ່ທັນມີ. ອໍ ໃຜຢາກອັນສົມທົບ ພີ່ນ້ອງເອີຍ ກ່ຽວກັບການເຮັດບຸນເຮັດທານໃນວັດໃນວາ ພີ່ນ້ອງເອີຍ ບ່າວຫຼ້າກໍຍິນດີ ພີ່ນ້ອງເອີຍ ເປັນສະພານບຸນໃຫ້ເນາະ. ເອົ້າ ເຮົາກໍຈະໄດ້ເດີນທາງກ່ອນ ພີ່ນ້ອງເອີຍ ບາດນີ້ໄປພໍ້ອາເບີຍເລີຍເນາະ ພີ່ນ້ອງ. ກໍມາຮອດອາເບີຍ ເປັນຈັ່ງໃດ ເມື່ອຍບໍ່? ເມື່ອຍເດ້ ບໍ່ໄດ້ເມື່ອຍເນາະ. ຊິໄດ້ເດີນທາງກັບໄດ້ບັດນີ້ເນາະ. ໄປກັບບ່ອນຢູ່ບ່ອນອາໄສເຮົາໄດ້ບັດນີ້. ເມືອທາງອັນ ກໍຊິໄດ້ພາເພິ່ນໄປເບິ່ງທີ່ເບິ່ງທາງ ພີ່ນ້ອງເອີຍ. ມື້ອື່ນກໍຊິໄດ້ ກໍວ່າຄືເຂດນີ້ ບ່າວຫຼ້າກໍຍັງຊິພາເພິ່ນໄປເຂດປ່າໃບຢູ່ ພີ່ນ້ອງເອີຍ ໄປເບິ່ງປ່າໃບ ໄປສັ່ງຂອງໃຫ້ປ່າໃບ ກໍຊິພາເພິ່ນຂຶ້ນໄປສົ່ງເລີຍ ພີ່ນ້ອງເອີຍ. ຫາທີ່ຫາທາງໃຫ້ເພິ່ນຢູ່ ໃຫ້ເປັນມີບ່ອນຢູ່ແລ້ວ ກໍຊິໃຫ້ເພິ່ນຢູ່ນຳເນາະ. ທີ່ເອົາມານຳກໍເອົາມາເຮັດບຸນເຮັດທານ ພີ່ນ້ອງເອີຍ ເອົາເພິ່ນມາເຮັດບຸນເຮັດທານ ມາເຂົ້າວັດຟັງທຳ ມາໃຫ້ຄູບາສັ່ງສອນນຳແດ່ ພີ່ນ້ອງເອີຍ. ເອົາ ຈັ່ງໃດກໍຢ່າເນາະ ໄປ ເດີນທາງ ລຸກ. ພີ່ນ້ອງເອີຍ ລົດເຮົາຢູ່ໃສເດ້? ເອົາອັນນັ້ນມາໃຫ້ແດ່ ພີ່ນ້ອງເອີຍ. ໄມ້ ຖືໄມ້ນະ ໝວກກັນນັອກ ພີ່ນ້ອງເອີຍ. ເຮົາກໍຊິໄດ້ເດີນທາງໄປແລ້ວບາດນີ້. ພໍ້ກັນ ອັນຕອນຊິໄປສັ່ງຊື້ ອັນວັດສະດຸກໍ່ສ້າງໃຫ້ທາງປ່າໃບເນາະ ພີ່ນ້ອງເນາະ. ນີ້ພີ່ນ້ອງ ອາເບີຍກະ ເຮົາກໍຊິໄດ້ເດີນທາງກ່ອນ ພີ່ນ້ອງເອີຍ. ໂອເຄເນາະທຸກຄົນເນາະ ຄລິບນີ້ກະບໍ່ມີຫຍັງຫຼາຍເນາະ. ຫຼັງຈາກທີ່ພະຄູບາສັ່ງສອນແລ້ວ ກະຊິເປັນຈັ່ງໃດກະຍັງບໍ່ຮູ້ຕໍ່ໄປເນາະ ພີ່ນ້ອງເອີຍ. ມັນຂຶ້ນຢູ່ກັບບຸນວາສະໜາຂອງເພິ່ນ ພີ່ນ້ອງເອີຍ ບາດນີ້. ເອົ້າ ພໍ້ກັນໃໝ່ຄລິບຕໍ່ໄປເນາະ ພີ່ນ້ອງເນາະ. ສະບາຍດີອາເບີຍ. ສະບາຍດີ. ບາຍບາຍເນາະທຸກຄົນເນາະ ພໍ້ກັນໃໝ່ຄລິບໜ້າ.